ທ່ຽວຫຼວງພະບາງ 2025 ກັບນ້ອຍນາ Channel. ທຣິບນີ້ເຮົາຈະພາທຸກຄົນເດີນທາງອອກມາທ່ຽວຢູ່ທີ່ເມືອງປາກອູ, ຫ່າງຈາກຕົວເມືອງຫຼວງພະບາງປະມານ 35 ນາທີ. ທາງນີ້ມີຫຼາຍບ່ອນທ່ຽວເລີຍ, ບໍ່ວ່າຈະເປັນຖ້ຳຕິ່ງ, ຜາແອ່ນ, ແຄມຊ້າງ, ໝູ່ບ້ານຊ່າງໄຫ. ແຕ່ກ່ອນອື່ນເຮົາຈະມາເຊົ່າລົດກ່ອນ. ເຮົາມາຫຼວງພະບາງຫຼາຍເທື່ອ, ແຕ່ຍັງບໍ່ເຄີຍມາທາງນີ້ຈັກເທື່ອ ເພາະບໍ່ມີລົດ. ຕອນນີ້ມີແລ້ວ, ຈະໂຣດທຣິບໃຫ້ສົມໃຈ. ບ່ອນທີ່ເຮົາມາເຊົ່າລົດມື້ນີ້ກໍຢູ່ທາງດຽວກັນກັບທາງຈະອອກໄປເມືອງປາກອູເລີຍ. ຊື່ຮ້ານຕູດຂາຍລົດໃຫຍ່ ຕັ້ງຢູ່ແຖວບ້ານດອນເກົ່າ. ຢູ່ນີ້ເພິ່ນມີບໍລິການຂາຍ ແລະ ໃຫ້ເຊົ່າລົດໃຫຍ່ຂັບເອງນຳ. ສາມາດເຂົ້າມາເລືອກເບິ່ງລົດຢູ່ຮ້ານ ຫຼື ຈະໃຫ້ເພິ່ນໄປສົ່ງໃຫ້ເຖິງທີ່ກໍໄດ້. ຄ່າເຊົ່າລົດມີຫຼາຍລຸ້ນຫຼາຍລາຄາ, ທັງລົດເກັງ, ລົດກະບະ ແລະ ລົດ SUV. ດຽວລາຍລະອຽດເຮົາຈະໃສ່ໄວ້ໃຫ້ຢູ່ກ້ອງຄອມເມັນ. ໄດ້ລົດແລ້ວ, ປະ ເຮົາໄປລຸຍນຳກັນເລີຍ. ຈຸດໝາຍທຳອິດທີ່ເຮົາຈະໄປກໍຄືຖ້ຳຕິ່ງ. ທາງທີ່ເຮົາມາກໍສວຍງາມ, ທາງດີ, ຂີ່ສະດວກ, ລຽບແຄມຂອງ. ມາຮອດຖ້ຳຕິ່ງ ເຮົາກໍລົງມາຊື້ປີ້ຂ້າມຝັ່ງ. ຈະນັ່ງເຮືອນ້ອຍຂ້າມກໍໄດ້, ແຕ່ເຮົາເໝົາເຮືອໃຫຍ່ໄປເລີຍ, ລຳລະ 300,000 ກີບ. ເພາະເຮົາຈະຫາເພິ່ນລ່ອງຂຶ້ນໄປຊົມຜາແອ່ນຕື່ມ. ໂດຍລວມບັນຍາກາດຢູ່ນີ້ກໍຄືດີ, ວິວງາມ, ຍິ່ງຕອນລ່ອງເຮືອຊົມວິວຍິ່ງງາມ. ຢູ່ນີ້ມີເຮືອແພມາໃຫ້ພັກນຳ. ຖ້າໃຜມີໂອກາດມາຫຼວງພະບາງ, ແນະນຳລອງມາທ່ຽວເສັ້ນນີ້ເບິ່ງ. ບາດກັບເຮົາກໍຈະຜ່ານໝູ່ບ້ານຊ່າງໄຫ. ຢູ່ນີ້ເພິ່ນຕົ້ມເຫຼົ້າຂາຍນຳເດ້, ເປັນຜະລິດຕະພັນໂອດອບພ້ອມ, ມີຫຼາຍຮ້ານ. ກ່ອນຊື້ເພິ່ນກໍຈະມີໃຫ້ຊິມກ່ອນ, ມັກໂຕໃດກໍຈັ່ງຊື້. ເຮົາມັກເຫຼົ້າເຂົ້າກ່ຳກັບສາໂທ, ໂຄດດີ, ນຸ້ມຄັກ, ຟີລຄືກິນໂຊຈູ, ແຕ່ຫອມລະມຸນແບບລາວໆ, ລົດຊາດເປັນເອກະລັກດີ. ນອກຈາກເຫຼົ້າຊ່າງໄຫ, ເພິ່ນຍັງມີຜ້າຝ້າຍຕ່ຳເອງນຳເດີ້. ເດົາເບິ່ງຜືນນີ້ເທົ່າໃດ? 50,000 ກີບ. ຈະຊື້ເປັນຜ້າຕຸ້ມ, ຜ້າອາບນ້ຳ, ຜ້າປູໂຕະ ຫຼື ຈະເອົາໄປເຮັດຫຍັງກໍໄດ້, ລາຄາດີ ແລະ ກໍງາມພ້ອມ. ໃຜກາຍມາທາງນີ້ຢ່າລືມມາແວ່ເດີ້. ແລະ ໃຜທີ່ມາທ່ຽວຫຼວງພະບາງແລ້ວຢາກໄດ້ລົດຂັບເອງ, ແນະນຳມາເຊົ່ານຳຮ້ານຕູດຂາຍລົດໃຫຍ່ເດີ້. ບໍລິການດີ, ລົດສະອາດ, ຂັບສະດວກ, ສາມາດຂັບອອກຕ່າງເມືອງຕ່າງແຂວງໄດ້. ໃຜສົນໃຈດຽວເຮົາໃສ່ເບີໄວ້ໃຫ້ຢູ່ກ້ອງຄອມເມັນ.